າມອົງການກວດສອບແຫ່ງລັດ, ຂ້າພະເຈົ້າຂໍອະນຸຍາດຂຶ້ນມາມີຄຳເຫັນ, ຄຳຊີ້ແຈງຕໍ່ບາງບັນຫາທີ່ບັນດາທ່ານສະມາຊິກສະພາແຫ່ງຊາດໄດ້ຕັ້ງຂຶ້ນຕໍ່ວຽກງານຂອງອົງການກວດສອບແຫ່ງລັດ. ຊຶ່ງກ່ອນອື່ນໝົດ, ຂ້າພະເຈົ້າຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ປະກອບຄຳຄິດຄຳເຫັນຢ່າງຈິງໃຈ, ກົງໄປກົງມາ, ເຊັ່ນ ເປັນການສະໜັບສະໜູນ, ເປັນການໃຫ້ກຳລັງໃຈແກ່ວຽກງານກວດສອບແຫ່ງລັດ, ກໍຄືພະນັກງານລັດຖະກອນຂອງອົງການກວດສອບແຫ່ງລັດ ທີ່ເຮັດວຽກໃນການກວດສອບ. ພວກຂ້າພະເຈົ້າຕີລາຄາສູງຄຳຄິດຄຳເຫັນຂອງບັນດາທ່ານ ແລະ ກໍຈະໄດ້ນຳເອົາຄຳຄິດຄຳເຫັນ, ຄຳຊີ້ນຳທັງໝົດນັ້ນ ໄປປັບປຸງແກ້ໄຂວຽກງານກວດສອບແຫ່ງລັດໃຫ້ມີຜົນສຳເລັດ ແລະ ມີບາດກ້າວໃໝ່ໃຫ້ດີຂຶ້ນຕື່ມ. ແນວໃດກໍຕາມ, ຖືໂອກາດນີ້ ຂ້າພະເຈົ້າຂໍຖືໂອກາດມີຄຳເຫັນຕໍ່ບາງບັນຫາ ທີ່ບັນດາທ່ານໄດ້ຕັ້ງຂຶ້ນ. ແນ່ນອນ, ຍ້ອນເວລາຈຳກັດ, ຂ້າພະເຈົ້າບໍ່ສາມາດຈະມີຄຳເຫັນໄດ້ຕໍ່ທຸກບັນຫາທີ່ຕັ້ງຂຶ້ນ. ແຕ່ແນວໃດກໍຕາມ, ທຸກບັນຫາພວກຂ້າພະເຈົ້າໄດ້ຈົດກ່າຍເອົາໄປ ແລະ ກໍຈະໄດ້ໄປພິຈາລະນາປັບປຸງແກ້ໄຂຕາມແຕ່ລະກໍລະນີ. ຈັ່ງຊັ້ນ, ໃນບັນຫາທີ່ຂ້າພະເຈົ້າຈະມີຄຳເຫັນຕໍ່ບັນຫາທີ່ບັນດາທ່ານຕັ້ງຂຶ້ນນັ້ນ ກໍມີດັ່ງນີ້. ບັນຫາທີໜຶ່ງ ກໍເປັນຄຳເຫັນທີ່ມີມາທຸກປີຫັ້ນລະ, ກໍຄືວ່າພວກເຮົາປະຕິບັດການກວດສອບໄດ້ຫຼາຍ, ເຫັນການລະເມີດກໍມີຫຼາຍກໍລະນີ. ການແກ້ໄຂກໍມີ ແລະ ກໍມີທ່າອ່ຽງທີ່ພັດທະນາດີຂຶ້ນ, ແກ້ໄຂໄດ້ດີຂຶ້ນ, ໄດ້ຫຼາຍຂຶ້ນ. ແຕ່ແນວໃດກໍຕາມ, ທຽບໃສ່ການລະເມີດ, ທຽບໃສ່ຕົວເລກທີ່ຈຳເປັນຕ້ອງໄດ້ແກ້ໄຂ, ກໍຖືວ່າການແກ້ໄຂຍັງເຮັດໄດ້ໜ້ອຍຊັກຊ້າ. ອັນນີ້ກໍຍ້ອນຫຼາຍປັດໄຈເນາະ. ປັດໄຈທີໜຶ່ງ ສຳລັບພວກຂ້າພະເຈົ້າຜູ້ປະຕິບັດໜ້າທີ່ກວດສອບນີ້ ກໍຍັງເຫັນວ່ານິຕິກຳທີ່ກຳນົດບໍ່ທັນໃຫ້ສິດທີ່ພຽງພໍໃນການແກ້ໄຂ. ກໍຄືບັນດາທ່ານຮູ້, ກົດໝາຍໄດ້ກຳນົດໃຫ້ພວກຂ້າພະເຈົ້າດຳເນີນການກວດສອບ, ແຕ່ບໍ່ໄດ້ກຳນົດໃຫ້ພວກຂ້າພະເຈົ້າເປັນຜູ້ແກ້ໄຂຜົນການກວດສອບ. ແຕ່ພວກຂ້າພະເຈົ້າກໍມີໜ້າທີ່ຊຸກຍູ້ການແກ້ໄຂ, ການຊຸກຍູ້ການແກ້ໄຂຜົນການກວດສອບ ເປັນໜ້າທີ່ໜຶ່ງທີ່ພວກຂ້າພະເຈົ້າໄດ້ເຮັດຢ່າງແຂງແຮງ ແລະ ຕັ້ງໜ້າໃນໄລຍະ 2-3 ປີຜ່ານມານີ້. ຈັ່ງຊັ້ນແຫຼະ ໜ້າທີ່ໃນການແກ້ໄຂກໍຍັງແມ່ນເປົ້າໝາຍ ແລະ ອົງການຄຸ້ມຄອງເປົ້າໝາຍຖືກກວດສອບ ເປັນຜູ້ມີໜ້າທີ່ແກ້ໄຂຕາມກົດໝາຍ. ອັນທີສອງ ກໍແມ່ນວ່າຜູ້ມີໜ້າທີ່ແກ້ໄຂອາດຈະຍັງບໍ່ມີເວລາ ຫຼື ບໍ່ທັນມີຄວາມເອົາໃຈໃສ່ທີ່ພຽງພໍໃນການຈະລົງເລິກເພື່ອແກ້ໄຂບັນຫາທີ່ຕັ້ງຂຶ້ນ ທີ່ເປັນຜົນຂອງການກວດສອບຫັ້ນ. ເຊິ່ງເພື່ອເປັນການປັບປຸງວຽກງານນີ້ໃຫ້ມີຄວາມໜັກແໜ້ນຂຶ້ນຕື່ມ, ໃນແຜນ 5 ປີຕໍ່ໜ້າ ພວກຂ້າພະເຈົ້າກໍໄດ້ສະເໜີປັບປຸງກົດໝາຍວ່າດ້ວຍການກວດສອບແຫ່ງລັດ, ເຊິ່ງຈະໄດ້ເພີ່ມບາງສິດບາງໜ້າທີ່ໃຫ້ໜັກແໜ້ນຂຶ້ນຕື່ມ, ຢູ່ໃນນັ້ນລວມທັງການຜັນຂະຫຍາຍລັດຖະທຳມະນູນສະບັບປັບປຸງປີ 2025 ທີ່ໄດ້ກຳນົດໃຫ້ອົງການກວດສອບແຫ່ງລັດເຂົ້າຮ່ວມໃນການພິຈາລະນາການສ້າງ ແລະ ດັດແກ້ແຜນງົບປະມານແຫ່ງລັດເນາະ. ບັນຫາທີສອງ ທ່ານຜູ້ແທນກໍໄດ້ຍົກຂຶ້ນວ່າ ຢາກໃຫ້ກວດສອບການລົງທຶນທີ່ໃຊ້ງົບປະມານສູງ ຫຼືວ່າກວດສອບຕາມການສະເໜີ ຕາມສຽງຂອງສັງຄົມ. ອັນນີ້ໃນຜ່ານມາພວກຂ້າພະເຈົ້າກໍໄດ້ມີການຈັດຕັ້ງປະຕິບັດໄດ້ແລ້ວ, ແຕ່ໃນຕໍ່ໜ້າກໍຈະໄດ້ລົງເລິກຕື່ມ, ເຊັ່ນ ຕໍ່ໜ້ານີ້ຈະໄດ້ລົງເລິກໃນການກວດສອບວິສາຫະກິດເອກະຊົນທີ່ກ່ຽວຂ້ອງກັບການນຳໃຊ້ງົບປະມານຂອງລັດ, ການນຳໃຊ້ເງິນກູ້ທີ່ລັດຄ້ຳປະກັນ ແລະກະການເສຍພັນທະອາກອນ ແລະ ຄ່າທຳນຽມຕ່າງໆຂອງຫົວໜ່ວຍວິສາຫະກິດເອກະຊົນ ທີ່ມີສ່ວນໄດ້ສ່ວນເສຍກັບລັດເນາະ, ເຊິ່ງຜ່ານມາພວກເຮົາຖືວ່າບໍ່ໄດ້ເຮັດໃນຈຸດນີ້, ພວກເຮົາກວດແຕ່ລັດ ແລະ ລັດວິສາຫະກິດ. ເຊິ່ງຢູ່ຫຼາຍປະເທດແມ່ນເພິ່ນກວດ, ເພາະວ່າຄັນບໍ່ກວດກໍບໍ່ເຫັນວ່າເຂົາຊຸກເຊື່ອງຫຼາຍປານໃດ. ເຮົາກວດດຽວນີ້ ເຮົາກວດອາກອນຕົວຢ່າງ ມັນກໍເຫັນແຕ່ສ່ວນດຽວ, ມັນບໍ່ເຫັນສ່ວນເບື້ອງນັ້ນ. ແລະ ອີກອັນໜຶ່ງ ພວກຂ້າພະເຈົ້າກໍຈະໄດ້ລົງເລິກຕື່ມການກວດຕາມສຽງຂອງສັງຄົມ, ເຊິ່ງຢູ່ໃນນັ້ນລວມມີບັນຫາທີ່ສົ່ງຜົນກະທົບດ້ານສິ່ງແວດລ້ອມ, ຜົນກະທົບຕໍ່ສັງຄົມ, ບັນຫາຮ້ອນທາງດ້ານເສດຖະກິດ ໃຫ້ທັນການຂຶ້ນຕື່ມ. ບັນຫາທີສາມ ກໍມີທ່ານຜູ້ແທນໄດ້ສະເໜີວ່າ ຢາກໃຫ້ມີພາກສ່ວນທີ່ມີສິດອຳນາດຕ່າງຫາກມາແກ້ໄຂຜົນການກວດສອບ ຫຼືວ່າການລະເມີດວິໄນທາງດ້ານການເງິນນີ້. ອັນນີ້ຂ້າພະເຈົ້າກໍເຫັນດີ, ເພາະວ່າການກຳນົດໃຫ້ຜູ້ລະເມີດແກ້ໄຂໂຕເອງນີ້ ກໍຄືເຫັນຜ່ານມາຫັ້ນລະ, ກໍແກ້ໄດ້ແດ່ ແກ້ບໍ່ໄດ້ແດ່. ຖ້າມີອົງການທີ່ມີສິດອຳນາດສະເພາະມາແກ້ ບາງເທື່ອກໍອາດຈະດີກວ່າ, ແຕ່ວ່າອົງການທີ່ມີສິດອຳນາດທີ່ເວົ້າຫັ້ນ ກະຈັກຊິແມ່ນໃຜ, ຊິຕັ້ງກົນໄກຂຶ້ນມາໃໝ່ ກະຄືຊິບໍ່ຈຳເປັນ, ກະຊິບໍ່ຫວິດອົງການກວດກາ, ອົງການກວດສອບທີ່ພວກເຮົາມີຢູ່ໃນປັດຈຸບັນນີ້ລະເນາະ. ສຳຄັນລະແມ່ນການກຳນົດຢູ່ໃນນິຕິກຳຫັ້ນ ວ່າໃຫ້ໃຜເຮັດຫຍັງ ເຮັດສ່ຳໃດເນາະ. ຖ້ານິຕິກຳຍັງບໍ່ຊັດເຈນແບບນີ້ນີ້ ມັນກໍຕັ້ງເທົ່າໃດອົງການຂຶ້ນມາກໍຄືເກົ່າ, ແກ້ຍາກ. ຈັ່ງຊັ້ນແຫຼະ ຜູ້ທີ່ຈະກຳນົດສິດໃຫ້ກໍແມ່ນສະພາແຫ່ງຊາດ, ສະພາປະຊາຊົນທ້ອງຖິ່ນ, ກໍແມ່ນບັນດາທ່ານທັງຫຼາຍຈະໄດ້ປະກອບສ່ວນ. ອັນທີສີ່ ກໍໄດ້ມີຄຳຖາມກ່ຽວກັບວ່າ ການສະເໜີໃຫ້ອົງການກວດສອບແຫ່ງລັດມີຄຳເຫັນຕໍ່ແຜນດັດແກ້ງົບປະມານແຫ່ງລັດໃນແຕ່ລະປີ, ກໍຄືກັນກັບໃນກອງປະຊຸມຄັ້ງນີ້ ກໍໄດ້ມີການສະເໜີໃຫ້ອົງການກວດສອບແຫ່ງລັດມີຄຳເຫັນ. ອັນນີ້ກໍດ້ານໜຶ່ງ ພວກຂ້າພະເຈົ້າກໍຖືວ່າເປັນພາລະໜ້າທີ່ອັນມີກຽດ ແລະ ມີຄວາມຮັບຜິດຊອບສູງ, ແຕ່ອີກດ້ານໜຶ່ງກໍຄ່ອນຂ້າງເປັນຄວາມກົດດັນ, ເພາະການເຂົ້າຮ່ວມຂອງພວກຂ້າພະເຈົ້າມັນບໍ່ໄດ້ຜ່ານການປຶກສາຫາລືກັນມາກ່ອນເນາະ. ຮອດມື້ແລ້ວ ເຊີນໃຫ້ຂຶ້ນມາມີຄຳເຫັນ ມັນກະຍາກຢູ່, ເພາະວ່າບັນຫາງົບປະມານ ບັນຫາອື່ນໆ ມັນກໍຕົວເລກ ຫຼາຍຕົວເລກ ມັນກໍຕ້ອງໃຊ້ເວລາໃນການຄົ້ນຄວ້າ. ພ້ອມກັນນັ້ນກໍໄດ້ຊອກນິຕິກຳຕ່າງໆທີ່ກ່ຽວຂ້ອງມາອ້າງອີງ. ຈັ່ງຊັ້ນແຫຼະ ການຂຶ້ນມາມີຄຳເຫັນໃນເວລາສັ້ນໆ ກະຢາກບໍ່ລົງລຽນປານໃດ, ບາງເທື່ອກໍໄດ້ ເຖິງວ່າເຮັດໄດ້, ແຕ່ໃນຕໍ່ໜ້າກໍສະເໜີວ່າຢາກໃຫ້ສະພາແຫ່ງຊາດເຮົານີ້ເປັນເຈົ້າການ. ຖ້າວ່າບັນຫາໃດຈະໃຫ້ອົງການກວດສອບມີຄຳເຫັນ, ກໍໃຫ້ປະສານສົມທົບກັບພວກເຮົາແຕ່ຫົວທີໃນບັນຫານັ້ນ, ເພື່ອມີທັດສະນະ, ມີຄຳເຫັນທີ່ຖືກຕ້ອງ ແລະ ຮັບປະກັນກວ່າເນາະ. ບັນຫາຕໍ່ໄປ ມີຜູ້ແທນຕັ້ງຄຳເຫັນຂຶ້ນມາວ່າ ຢາກໃຫ້ມີອົງການກວດສອບຂັ້ນແຂວງ, ກວດກາຂັ້ນແຂວງ. ຄວາມຈິງກວດກາເພິ່ນມີແລ້ວເນາະ, ສ່ວນກວດສອບພວກຂ້າພະເຈົ້ານີ້ຍັງບໍ່ມີໃນຂັ້ນແຂວງ. ດຽວນີ້ພວກຂ້າພະເຈົ້າມີແຕ່ຂັ້ນສູນກາງ ແລະ ຂັ້ນພາກ. ພາກນີ້ກໍມີຫ້າພາກເປັນຕົວແທນໃຫ້ອົງການກວດສອບແຫ່ງລັດ, ເຊິ່ງຮັບຜິດຊອບສາມຫາສີ່ແຂວງແຕ່ລະພາກນັ້ນ. ແລະ ໃນແງ່ຫຼັກການ ຖ້າກຳນົດໃຫ້ມີກໍມີໄດ້, ແຕ່ມາເບິ່ງໃສ່ບົດຮຽນຂອງສາກົນ, ວຽກງານກວດສອບສ່ວນໃຫຍ່ກໍຈະເປັນວຽກງານທີ່ລວມສູນ. ຖ້າເອົາລົງໄປຢູ່ນຳທ້ອງຖິ່ນ, ມັນກະມີຄວາມສ່ຽງໜ້ອຍໜຶ່ງກ່ຽວກັບຄວາມເປັນເອກະລາດ ແລະ ການຈະຖືກຄອບງຳຈາກຝ່າຍບໍລິຫານ. ອັນນີ້ກໍເຄີຍເຫັນມາແລ້ວ. ຖ້າວ່າອົງການກວດສອບຂຶ້ນກັບແຂວງ ຕົວຢ່າງຈັ່ງຊີ້ ກໍແນ່ນອນແລ້ວ ປະທານກວດສອບກະຊິເຮັດຫຍັງກະຍາກ ຍ້ອນຂຶ້ນກັບແຂວງ. ອັນນີ້ໃນ ຫຼັກກົດໝາຍແທ້ມັນກໍບໍ່ແມ່ນບັນຫາດອກ, ແຕ່ວ່າໃນດ້ານພຶດຕິກຳຂອງພວກເຮົາ, ປະເພນີຂອງພວກເຮົາມັນລະຢາກເປັນແນວນັ້ນ. ບົດຮຽນສາກົນນີ້ ຫຼາຍປະເທດ, ສ່ວນຫຼາຍອົງການກວດສອບນີ້ແມ່ນລວມສູນ ຢູ່ສູນກາງແລ້ວໄປກວດ ແລະ ຫຼາຍປະເທດນີ້ເອົາຄົນຂອງອົງການກວດສອບສູນກາງນີ້ໄປປະຈຳຢູ່ແຕ່ລະກະຊວງ, ຢູ່ແຕ່ລະທ້ອງຖິ່ນເລີຍເນາະ, ເຮັດແນວນັ້ນ. ແຕ່ຢູ່ ສປ ຈີນ ເພິ່ນມີຮອດຂັ້ນເມືອງ, ອົງການກວດສອບເພິ່ນມີລົງໄປຮອດຂັ້ນເມືອງ. ຈັ່ງຊັ້ນແຫຼະ ການຈະຕອບວ່າອັນໃດຖືກ ອັນໃດບໍ່ຖືກນີ້ ມັນກໍບໍ່ແມ່ນ, ມັນຂຶ້ນກັບແຕ່ລະປະເທດ, ເງື່ອນໄຂແຕ່ລະບ່ອນວ່າຈະເຮັດແນວໃດ. ຢູ່ ສປ ຈີນ ເພິ່ນຈັດຕັ້ງປະຕິບັດກົດໝາຍເຄັ່ງຄັດ, ເພິ່ນມີລົງໄປຮອດຂັ້ນເມືອງ, ກໍເຮັດໃຫ້ວຽກງານກວດສອບເພິ່ນປະຕິບັດໄດ້ດີ, ຮັບປະກັນໝາກຜົນສູງ. ບັນຫາອີກອັນໜຶ່ງແມ່ນ ກໍເປັນບັນຫາທີ່ຕັ້ງຂຶ້ນຕະຫຼອດ, ການແກ້ໄຂຕົວເລກຄຸມເຄືອແກ່ຍາວຫຼາຍປີ ບໍ່ມີຕົວຕົນ. ອັນນີ້ນີ້ ຜ່ານມາອົງການກວດສອບແຫ່ງລັດພວກເຮົາກໍໄດ້ມີຄວາມພະຍາຍາມສູງໃນການນຳໜ້າແກ້ໄຂບັນຫາດັ່ງກ່າວນີ້, ເຊິ່ງໃນປີ 2024 ເດືອນສິງຫາ ອົງການກວດສອບແຫ່ງລັດກໍໄດ້ອອກຄຳແນະນຳເລກທີ 1329 ອກສລ ສົ່ງໃຫ້ແຕ່ລະພາກສ່ວນ, ແຕ່ລະກະຊວງ, ຂະແໜງການ ແລະ ທ້ອງຖິ່ນ, ແຕ່ວ່າຮູ້ສຶກວ່າການເອົາໃຈໃສ່ ຈັດຕັ້ງປະຕິບັດຈາກພາກສ່ວນກ່ຽວຂ້ອງນີ້ ຖືວ່າຍັງເບົາບາງຫຼາຍ, ຈັ່ງຊັ້ນລະເຮັດໃຫ້ການແກ້ໄຂບັນຫານີ້ນີ້ ກໍບໍ່ຄືບໜ້າເທົ່າທີ່ຄວນ ແລະ ກໍມີການຕັ້ງຄຳຖາມກັນໄປມາຢູ່ຄືເກົ່າແບບນີ້ລະ. ກໍຫວັງວ່າໃນປີໜ້າ ຫຼືວ່າໃນ 5 ປີຕໍ່ໜ້ານີ້ ພວກເຮົາຈະສາມາດເຮັດວຽກດັ່ງກ່າວນີ້ໄດ້ລ່ອງຊ່ອງຂຶ້ນຕື່ມ. ແນ່ນອນວ່າການຈະຫັກລົບ ຫຼືວ່າຕັດຕົວເລກເຫຼົ່ານີ້ອອກນີ້ ມັນກໍຕ້ອງມີຫຼັກເກນ, ມີຫຼັກການທີ່ເໝາະສົມຖືກຕ້ອງຕາມກົດໝາຍ, ເພາະວ່າຖ້າໄປຫັກລົບເອົາໂລດໂດຍກຳນົດວັນເວລາເປັນທີ່ຕັ້ງນີ້ ບາງເທື່ອກໍເປັນການລົບໂທດລົບໜີ້ໄປໂດຍບໍ່ມີເຫດຜົນເນາະ. ອັນນີ້ກໍເປັນບັນຫາທີ່ທາງຂັ້ນເທິງກໍໄດ້ຊີ້ນຳພວກຂ້າພະເຈົ້າແນວນັ້ນວ່າ ບໍ່ແມ່ນວ່າຢາກຕັດແລະຕັດ, ມັນຕ້ອງຕັດຢ່າງມີເຫດຜົນ, ມີຫຼັກການ, ມີບ່ອນອີງ ຖືກຕ້ອງຕາມກົດໝາຍ. ອັນຕໍ່ມາ ກ່ຽວກັບສິດຂອງອົງການກວດສອບ, ອົງການກວດກາໃນການດຳເນີນການຟ້ອງຮ້ອງຕາມກົດໝາຍຕໍ່ຜູ້ລະເມີດວິໄນແຜນການການເງິນ. ອັນນີ້ກໍເປັນບັນຫາທີ່ຍົກຂຶ້ນມາຍືດຍາວ. ສຳລັບອົງການກວດສອບແຫ່ງລັດ ພວກຂ້າພະເຈົ້ານີ້ ມາຮອດນີ້ ສິດນີ້ໄດ້ກຳນົດໄວ້ຢູ່ໃນກົດໝາຍວ່າດ້ວຍການກວດສອບແຫ່ງລັດ, ແຕ່ການຈະປະຕິບັດສິດໂຕນີ້ໄດ້ນີ້ ມັນເປັນຂະບວນການທີ່ຍືດຍາວຫຼາຍ. ເມື່ອພົບກໍລະນີແລ້ວ, ກວດສອບແລ້ວ, ພວກຂ້າພະເຈົ້າຕ້ອງໄດ້ສົ່ງຜົນການກວດສອບໃຫ້ອົງການກວດກາແຫ່ງລັດ. ຖ້າເພິ່ນເຫັນດີນຳພວກຂ້າພະເຈົ້າ, ເພິ່ນຈັ່ງສົ່ງໄປຫາໄອຍະການ ເພື່ອປະກອບສຳນວນຟ້ອງສານ. ຖ້າໄອຍະການເຫັນດີກໍຈຶ່ງໄດ້ຟ້ອງ, ຖ້າໄອຍະການບໍ່ເຫັນດີກໍບໍ່ໄດ້ຟ້ອງ, ຖ້າມີຄຳເຫັນຂັດກັນກໍຕົກໄປ. ຈັ່ງຊັ້ນແຫຼະ ຜ່ານມາຮອດດຽວນີ້ນີ້ ຍັງບໍ່ມີຈັກກໍລະນີການຮ້ອງຟ້ອງເຖິງສານ ເກີດຈາກຜົນການກວດສອບ, ຍ້ອນຂະບວນການມັນເປັນແນວນັ້ນ. ຈັ່ງຊັ້ນແຫຼະ ອັນນີ້ກໍຂຶ້ນກັບສະພາແຫ່ງຊາດ, ບັນດາທ່ານສະມາຊິກສະພາແຫ່ງຊາດວ່າ ຊິໃຫ້ສິດຮ້ອງຟ້ອງໂດຍກົງກວ່ານີ້ບໍ່ ແກ່ອົງການກວດສອບ, ອົງການກວດກາ, ປະກອບສຳນວນເອງ ສົ່ງຟ້ອງໄດ້ບໍ່? ຕົວຢ່າງ ຄືຢູ່ຫຼາຍປະເທດນີ້ ຄະດີໃນລັກສະນະດັ່ງກ່າວນີ້ ແມ່ນອົງການກວດສອບ, ອົງການກວດກາ, ບາງເທື່ອເພິ່ນກໍຢູ່ນຳກັນ, ບາງເທື່ອເພິ່ນກໍເປັນສອງອົງການແຍກກັນ, ແຕ່ພວກເພິ່ນເປັນສານເອງພ້ອມອີກໃດ໋. ຄະດີດັ່ງກ່າວນີ້ແມ່ນຕັດສິນເອງໂລດ, ອັນໃດຖືກກໍຖືກ, ອັນໃດຜິດກໍຜິດ. ຫຼາຍປະເທດເອີ້ນວ່າສານກວດສອບເລີຍ, ບໍ່ໄດ້ເອີ້ນວ່າອົງການກວດສອບເນາະ. ອັນນີ້ກໍມີຫຼາຍບົດຮຽນທີ່ພວກເຮົາຈະເບິ່ງຈາກປະສົບການຂອງຕ່າງປະເທດ. ແລະ ອີກບັນຫາໜຶ່ງ ມີທ່ານຜູ້ແທນສະຫວັນນະເຂດຍົກຂຶ້ນກ່ຽວກັບການກວດສອບການນຳໃຊ້ກອງທຶນພັດທະນາທ້ອງຖິ່ນຢູ່ເມືອງວິລະບູລີ ແຂວງສະຫວັນນະເຂດ. ບັນຫານີ້ນີ້ ອົງການກວດສອບແຫ່ງລັດ ໂດຍສະເພາະພາກກາງ 2 ກໍໄດ້ດຳເນີນການກວດສອບການນຳໃຊ້ທຶນດັ່ງກ່າວແລ້ວ ກໍເຫັນວ່າມີຫຼາຍການລະເມີດຫັ້ນລະເນາະ. ຕົວຢ່າງ ການຈ່າຍເງິນບໍ່ຖືກເປົ້າໝາຍ, ບໍ່ມີການປະມູນ, ຈັດຊື້ຈັດຈ້າງແລ້ວ, ສ້າງຂຶ້ນມາແລ້ວ ໃຊ້ບໍ່ໄດ້, ບໍ່ຖືກຈຸດປະສົງ, ມູນຄ່າສູງ ຕ່າງໆເຫຼົ່ານີ້ ແມ່ນເປັນສິ່ງທີ່ພວກຂ້າພະເຈົ້າໄດ້ກວດສອບ ແລະ ກໍໄດ້ແຈ້ງຜົນການກວດສອບໃຫ້ອຳນາດການປົກຄອງກ່ຽວຂ້ອງລະດັບເມືອງ ລະດັບແຂວງ ຮັບຊາບໝົດແລ້ວເນາະ. ຂໍຮຽນລາຍງານທ່ານຈັ່ງຊັ້ນ. ແລະ ຂໍ້ຕໍ່ມາ ທາງກະຊວງການເງິນ ທ່ານລັດຖະມົນຕີເພິ່ນໄດ້ສະເໜີໃຫ້ທາງອົງການກວດສອບແຫ່ງລັດນີ້ ສະໜອງຂໍ້ມູນເອກະສານ ລວມທັງເອກະສານຊ້ອນທ້າຍ ໃຫ້ທາງກະຊວງການເງິນຕື່ມ ເພື່ອສະດວກໃນການແກ້ໄຂແຕ່ລະກໍລະນີ. ຂໍ້ນີ້ນີ້ ຂ້າພະເຈົ້າກໍຂໍຮັບເອົາການສະເໜີດັ່ງກ່າວໄປຈັດຕັ້ງປະຕິບັດ, ແຕ່ກໍຂໍຮຽນລາຍງານວ່າ ຜ່ານມາອົງການກວດສອບແຫ່ງລັດກໍໄດ້ມີການປະສານສົມທົບ, ໄດ້ເຮັດວຽກຕິດພັນສະໜິດແໜ້ນສົມຄວນກັບກະຊວງການເງິນ. ພວກຂ້າພະເຈົ້າກໍໄດ້ສະໜອງທຸກຂໍ້ມູນທີ່ມີໃຫ້ທາງພາກສ່ວນກ່ຽວຂ້ອງຂອງກະຊວງການເງິນ, ແຕ່ວ່າບາງເທື່ອເວລາເຮັດວຽກຫັ້ນ ກະອາດຈະບໍ່ໄດ້ຖາມກັນບໍ ຢາກໄດ້ເອກະສານອັນໃດແດ່, ຢາກໃຫ້ເຮັດແນວໃດແດ່, ກະເຮັດໃຫ້ຍັງມີຊ່ອງວ່າງຢູ່ໂຕນີ້. ຈັ່ງຊັ້ນໃນຕໍ່ໜ້າກະຈະໄດ້ເພີ່ມທະວີການປະສານສົມທົບ ແລະ ກະຂໍໃຫ້ທາງກະຊວງການເງິນ ພາກສ່ວນກ່ຽວຂ້ອງທຸກພາກສ່ວນຂອງກະຊວງການເງິນ ແຈ້ງມາໂລດ ຂໍມາໂລດວ່າຢາກໄດ້ເອກະສານອັນໃດ. ສິ່ງໃດທີ່ພວກຂ້າພະເຈົ້າມີ ກະຍິນດີຈະສະໜອງໃຫ້ຄົບຖ້ວນ ແລະ ທັນເວລາເນາະ. ອັນນີ້ຂໍມີຄຳເຫັນຈັ່ງຊັ້ນ. ແລະ ກະມີຫຼາຍບັນຫາທີ່ທ່ານຜູ້ແທນໄດ້ຕັ້ງຂຶ້ນ, ມີການຈັດຕັ້ງປະຕິບັດຫຼາຍວຽກງານໂດຍພາກສ່ວນກ່ຽວຂ້ອງຂອງລັດຖະບານ ກໍຄືຂະແໜງການ ແລະ ທ້ອງຖິ່ນ, ເຊິ່ງວ່າເປັນການຈັດຕັ້ງປະຕິບັດ ຄວາມຈຳເປັນ ການນຳໃຊ້ທຶນ ໃຊ້ເງິນ ໃຊ້ຊັບສິນ ຈຳເປັນຕ້ອງເຮັດ ຈຳເປັນຕ້ອງໃຊ້, ແຕ່ມັນກະຂັດກັນກັບພວກຂ້າພະເຈົ້າ ບ່ອນວ່າພວກຂ້າພະເຈົ້າກວດສອບຕາມກົດໝາຍ ຕາມນິຕິກຳເນາະ, ບໍ່ໄດ້ກວດຕາມເຫດຜົນ. ຈັ່ງຊັ້ນລະ ສິ່ງທີ່ບັນດາທ່ານບອກວ່າມີເຫດຜົນນັ້ນ ຢູ່ໃນບົດແຈ້ງຜົນການກວດສອບຂອງພວກເຈົ້າ ຂອງພວກຂ້າພະເຈົ້າ ກໍຍັງລະບຸວ່າເປັນຄວາມຜິດຢູ່, ເພາະນິຕິກຳກຳນົດວ່າມັນຜິດ, ນິຕິກຳຫ້າມບໍ່ໃຫ້ເຮັດເນາະ. ຈັ່ງຊັ້ນລະ ອັນນີ້ກໍຂໍໃຫ້ເຂົ້າໃຈນຳກັນ ແລະ ນິຕິກຳເຫຼົ່ານັ້ນກໍບໍ່ແມ່ນນິຕິກຳຂອງອົງການກວດສອບແຫ່ງລັດ, ແຕ່ເປັນນິຕິກຳຂອງກະຊວງ ແລະ ຂະແໜງການກ່ຽວຂ້ອງນັ້ນເອງເນາະ, ເປັນລະບຽບຂອງທ່ານ, ເປັນກົດໝາຍຂອງທ່ານເອງ. ອັນນີ້ກະສຸດທ້າຍມັນກະຂຶ້ນກັບພວກເຮົາຈະພິຈາລະນາວ່າ ເຮົາຈະເອົາເຫດຜົນ ຫຼື ຈະເອົາກົດໝາຍ, ມັນກະສຸດແລ້ວແຕ່ຄວາມເປັນເອກະພາບເນາະ ອັນນີ້. ແລະ ຜ່ານມານີ້ ອົງການກວດສອບແຫ່ງລັດກໍໄດ້ມີການກວດສອບຫຼາຍເປົ້າໝາຍຕາມການສະເໜີຂອງພາກສ່ວນສິດອຳນາດທີ່ກ່ຽວຂ້ອງ ກໍຄືຂອງສັງຄົມ, ໂດຍສະເພາະພວກຂ້າພະເຈົ້າກໍໄດ້ລົງເລິກກວດສອບບັນດາເຂດເສດຖະກິດພິເສດ, ເຂດອຸດສາຫະກຳຕ່າງໆ. ກະຜົນຂອງການກວດສອບກະມີລະອຽດຢູ່ໃນຫຼາຍຈຸດຫຼາຍບ່ອນ. ພ້ອມນັ້ນກໍໄດ້ລົງເລິກການຂຸດຄົ້ນແຮ່ທາດແບບທົດລອງ ຫຼືວ່າຊະຊາຍ. ກະເຮົາກໍເຮັດບ່ອນດຽວ ຄືໄດ້ລາຍງານໄປມື້ກ່ອນແລ້ວ, ເຮັດແຕ່ຢູ່ເມືອງສັງທອງ ນະຄອນຫຼວງວຽງຈັນ ແລະ ບັນຫາທີ່ພົບເຫັນກໍຄືເວົ້າຫັ້ນລະ ຫຼວງຫຼາຍ. ອັນນີ້ກໍລະນີດຽວ ກວດສອບບ່ອນດຽວ. ທຸກບ່ອນທົ່ວປະເທດນີ້ຍັງມີຫຼາຍ, ອາດຈະສ່ຳນີ້ ຫຼື ຫຼາຍກວ່ານີ້ ບັນຫານັ້ນເນາະ. ອັນນີ້ກໍທາງຂັ້ນເທິງກໍໄດ້ຊີ້ນຳໃຫ້ພວກຂ້າພະເຈົ້ານີ້ລົງເລິກຕື່ມ ແລະກະການກວດສອບການຫັກເງິນ 3000 ກີບ ໄປເປັນຄ່າຮັກສາຄວາມປອດໄພດ້ານໂທລະຄົມຂອງກະຊວງໄປສະນີ ແລະ ການສື່ສານ, ໂທລະຄົມໄປສະນີ ແລະ ການສື່ສານນັ້ນ ພວກຂ້າພະເຈົ້າກໍໄດ້ສຳເລັດການກວດສອບແລ້ວ, ມີບົດລາຍງານຄັກແນ່ແລ້ວ, ມີແຕ່ວ່າບໍ່ທັນໄດ້ລາຍງານຕໍ່ກອງປະຊຸມສະພາແຫ່ງນີ້, ແຕ່ພວກຂ້າພະເຈົ້າໄດ້ມີ ການລາຍງານສະເພາະຕໍ່ຂັ້ນເທິງແລ້ວ. ແລະ ເພື່ອເຮັດໃຫ້ການແກ້ໄຂຜົນການກວດສອບເປັນໄປໄດ້ຢ່າງເປັນລະບົບກວ່າເກົ່າ, ສັງເກດວ່າຜ່ານມານີ້ພວກຂ້າພະເຈົ້າເຖິງວ່າໄດ້ສົ່ງບົດແຈ້ງຜົນການກວດສອບ, ໄດ້ສົ່ງຈົດໝາຍແນະນຳໃນການແກ້ໄຂຜົນການກວດສອບໃຫ້ເປົ້າໝາຍ ແລະ ອົງການຄຸ້ມຄອງເປົ້າໝາຍຖືກກວດສອບແລ້ວ, ແຕ່ການແກ້ໄຂກໍຍັງເຮັດໄດ້ແບບເບົາບາງ ຫຼືວ່າຄວາມເອົາໃຈໃສ່ຂອງພາກສ່ວນກ່ຽວຂ້ອງຕໍ່ບັນຫາດັ່ງກ່າວ ກໍຍັງບໍ່ໜັກແໜ້ນພຽງພໍ. ຈັ່ງຊັ້ນແຫຼະ ໃນອະນາຄົດນີ້ ຂ້າພະເຈົ້າກັບໝູ່ຄະນະກໍໄດ້ປຶກສາກັນ ຈະໄດ້ເຮັດສັງລວມບັນຫາທີ່ກ່ຽວຂ້ອງກັບແຕ່ລະກະຊວງ, ຂະແໜງການ ແລະ ແຂວງ ທີ່ຈະຕ້ອງແກ້ໄຂຫັ້ນ ໄປຕ່າງຫາກອີກ. ຕົວຢ່າງວ່າພາຍໃຕ້ກະຊວງນີ້ມີເທົ່ານີ້ໜ້າວຽກ, ມີເທົ່ານີ້ໂຄງການ, ກໍຊິໄດ້ສັງລວມເປັນປຶ້ມຫົວໜຶ່ງໄປໃຫ້ອີກ. ເພາະວ່າດຽວນີ້ມັນຍັງຢູ່ປຶ້ມຫຼາຍຫົວ, ກໍອາດຈະອ່ານຍາກແດ່ເນາະ, ກໍເຮັດໃຫ້ການແກ້ໄຂບໍ່ທັນຄືບໜ້າເທົ່າທີ່ຄວນ. ກໍມີທ່ານສະມາຊິກສະພາໄດ້ຕັ້ງບັນຫາຂຶ້ນວ່າ ຢາກໃຫ້ອົງການກວດສອບກວດການີ້ເຂົ້າມາມີການປະກອບສ່ວນໃນການພິຈາລະນາເລື່ອນຊັ້ນເລື່ອນຂັ້ນຂອງການນຳແຕ່ລະຂັ້ນແຕ່ລະບ່ອນ. ອັນນີ້ກະພວກຂ້າພະເຈົ້າຜູ້ເຮັດວຽກຊິຕອບເອງກໍຄືຊິບໍ່ໄດ້ເນາະ, ກໍຂຶ້ນກັບກົດໝາຍ, ຂຶ້ນກັບອຳນາດທີ່ສູງກວ່າພວກຂ້າພະເຈົ້າຈະກຳນົດວ່າໃຫ້ພວກຂ້າພະເຈົ້າເຮັດອັນໃດໄດ້ ເຮັດບໍ່ໄດ້. ແຕ່ວ່າຢູ່ໃນປະເທດເພື່ອນມິດຍຸດທະສາດພວກເຮົານີ້ ເພິ່ນກໍໄດ້ເຮັດມາແລ້ວ. ການນຳລະດັບລັດຖະມົນຕີລະດັບສູງ ຫຼືວ່າລະດັບລຸ່ມໆລົງໄປ ແມ່ນເພິ່ນໃຫ້ປະທານອົງການກວດສອບແຫ່ງລັດປະກອບຄຳເຫັນໃຫ້ ກ່ອນຈະໄດ້ຮັບການແຕ່ງຕັ້ງເຂົ້າໃສ່ຕຳແໜ່ງໃໝ່, ການເລື່ອນຊັ້ນເລື່ອນຂັ້ນເນາະ. ແຕ່ວ່າພວກເຮົານີ້ກະບໍ່ທັນມີແບບນີ້ນະ. ແລະ ຕອນທ້າຍນີ້ ຂ້າພະເຈົ້າກໍອີກເທື່ອໜຶ່ງ ຂໍສະເໜີມາຍັງບັນດາທ່ານຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງໄດ້ສືບຕໍ່ໃຫ້ການສະໜັບສະໜູນແກ່ອົງການກວດສອບແຫ່ງລັດ ໃຫ້ສາມາດປະຕິບັດໜ້າທີ່ໄດ້ດີກວ່າເກົ່າຕາມການມອບໝາຍ, ໃຫ້ສາມາດເຮັດລອດໜ້າທີ່ການເມືອງຂອງຕົນ, ເຊິ່ງການສະໜັບສະໜູນນັ້ນກໍແນ່ນອນ ລວມທັງການສະໜັບສະໜູນໃນການປະກອບງົບປະມານ, ບຸກຄະລາກອນ, ວັດຖຸອຸປະກອນ, ພາຫະນະ ໃຫ້ແກ່ການເຄື່ອນໄຫວ. ໃນຜ່ານມາທາງສະພາແຫ່ງຊາດ ກໍຄືລັດຖະບານ ກໍໄດ້ເພີ່ມທະວີການປະກອບໃຫ້ພວກຂ້າພະເຈົ້າດ້ວຍບາດກ້າວທີ່ຕັ້ງໜ້າຂຶ້ນຫຼາຍຢູ່, ແຕ່ທຽບໃສ່ຄວາມຮຽກຮ້ອງຕ້ອງການກໍຍັງເຂີນຫຼາຍເນາະ. ມີຫ້າພາກນີ້ກະ ຫຼາຍພາກນີ້ກະລົດກະບະຄັນໜຶ່ງກະບໍ່ມີ. ຈັ່ງຊັ້ນແຫຼະ ໄດ້ຮັບມາແລ້ວກະໄດ້ແບ່ງປັນກັນໄປ. ລົດສ່ວນຫຼາຍກະເກົ່າແກ່ເນາະ. ອັນນີ້ກະ ຂ້າພະເຈົ້າກະໄດ້ພະຍາຍາມປະສານສົມທົບກັບຫຼາຍພາກສ່ວນ, ບ່ອນໃດເພິ່ນມີກະຂໍມາ ຢືມມາ. ແຕ່ວ່າສະພາບກະດີຂຶ້ນ ຖ້າທຽບໃສ່ 2-3 ປີກ່ອນ, ແຕ່ກະຍັງບໍ່ທັນພຽງພໍເທື່ອ, ກະຂໍການສະໜັບສະໜູນຕື່ມເນາະ. ພ້ອມກັນນັ້ນກໍຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍເປັນເຈົ້າການຕື່ມໃນການຊຸກຍູ້ວຽກງານກວດສອບ ກໍຄືການແກ້ໄຂຜົນການກວດສອບຢູ່ໃນຂະແໜງການ ແລະ ທ້ອງຖິ່ນຂອງທ່ານ ແລະກະສະເໜີໃຫ້ລັດຖະບານຈົ່ງໄດ້ເອົາໃຈໃສ່ລົງເລິກຕື່ມໃນການແກ້ໄຂຜົນການກວດສອບຕາມມາດຕະການທີ່ອົງການກວດສອບແຫ່ງລັດໄດ້ສະເໜີໄປແລ້ວ. ແລະ ຂ້າພະເຈົ້າກໍຂໍມີຄຳເຫັນມ້ວນທ້າຍວ່າ ການແກ້ໄຂທີ່ດີທີ່ສຸດກໍແມ່ນການສະກັດກັ້ນບໍ່ໃຫ້ເກີດການລະເມີດ, ກໍຄືກັນກັບຮ່າງກາຍມະນຸດເຮົານີ້ລະ, ສະກັດກັ້ນບໍ່ໃຫ້ເກີດພະຍາດ ດີກວ່າເກີດພະຍາດແລ້ວມາປົວ, ອັນນີ້ມັນຈະຍາກກວ່າເນາະ. ຈັ່ງຊັ້ນ ເວລາຂ້າພະເຈົ້າມາຮອດນີ້ກໍຖືວ່າສິ້ນສຸດ. ຂໍຂອບໃຈທ່ານປະທານ ແລະ ບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ຮັບຟັງການຊີ້ແຈງຂອງຂ້າພະເຈົ້າ.